ອນນີ້ນ້ອງສາວສຸດເພິ່ນກໍຊິເອົາປາກ່ອນ. ນີ້ໆໆ ອໍ ເບິ່ງ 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 ໂອ້ ມານ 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 ມານເນາະ. ອໍ ທຸກຄົນ ຮອບສຸດທ້າຍ ປາຫຼາຍເລີຍທຸກຄົນເອີຍ. ອໍ ເປັນຕາສະອອນຫຼາຍເລີຍທຸກຄົນ ນີ້ ເຫັນບໍ່? ຖືກບາດດຽວເນາະ ຈຸດນີ້ເນາະ. ແມ່ນ ເອົ້າ ມັນອອກເລີຍເດ້. ປາອອກຫຼາຍນີ້ ນີ້ ໝົດແລ້ວ ໝົດແລ້ວ. ຍັງບໍ່? ເອົາຍາກເນາະ. ໂອ້ ຕ້ອງເຮັດແບບນັ້ນຈຶ່ງໄດ້ຈັບປາເດ້ທຸກຄົນ. ຖ້າບໍ່ເຮັດໃຫ້ມັນວິນຫົວກໍຈັບບໍ່ໄດ້ອີກ. ເກີດບາດນີ້ ໄປ. ເສຍດາຍເນາະ ຊາວບ້ານມາກວນເຮົາກ່ອນ ປາກຳລັງຊິເຂົ້າ. ເອົາ ເຂົາເຈົ້າກະໄປລ່າປາຄືກັນນະທຸກຄົນເດ້ ໄປລ່າໄປເຮົາຫາກິນນີ້ລະ. ເພາະວ່າຊ່ວງນີ້ໃກ້ຊິຮອດໜ້າແລ້ງເລີຍ ເຂົາເຈົ້າກະໄປເອົາປາແບບເຂດຊົນນະບົດດຳລົງຊີວິດ ແບບເດີມໆ ເດີມໆເລີຍທຸກຄົນເດ້. ໝູ່ບ້ານບ່າວບຸນຕາບໍ່ມີເປັນທຸກຄົນຫາກິນແບບນີ້ເດ້ພີ່ນ້ອງ. ເຂົາເຈົ້າບໍ່ຮູ້ຈັກເລີຍ ບ້ານແກ້ງກະລ່ອງເຂົາເຈົ້າບໍ່ໄດ້ຮູ້ພີ່ນ້ອງ. ມີແຕ່ໜຶ່ງດຽວໝູ່ບ້ານນີ້ພີ່ນ້ອງ. ເສັ້ນທາງກໍໂຄດຍາກເລີຍ. ເດ້ ອອກມາເລີຍ. ນີ້ໆໆ ອໍ ເບິ່ງ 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 ໂອ້ ມານ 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 ມານອີ່ຫຼີເດ້ທຸກຄົນເອີຍ. ອໍ ຮອບນີ້ມານແທ້. ເອົາແລ້ວ. ຮຽບຮ້ອຍ ຈັບບໍ່ທັນ. ອ້ອຍເຫຍື່ອບັກຫຼາຍໆ ສຸດທ້າຍໄດ້ແຕ່ສອງຈຸດ. ຄັນຄືແບບນີ້ມັນກະຊິໝານຢູ່ທຸກຄົນເອີຍ. ນີ້ ເຫັນບໍ່? ພໍໄດ້ກິນອາຫານແລງ. ໄປ ເດີນທາງຕໍ່ທຸກຄົນ. ໄປເບິ່ງນຳກັນພີ່ນ້ອງເອີຍ ເພາະວ່າຍັງອີກສີ່ໝາຍ ມັນຊິເບິດແລ້ວທຸກຄົນ ເພາະວ່າອາກາດມັນກະເລີ່ມຄ່ຳເລີ່ມມືດແລ້ວພີ່ນ້ອງ. ຈັ່ງໃດ ສາວສຸກ ໝາຍນີ້ໝານຢູ່ບໍ່? ໝານ. ຈະເຫັນຂ້າງໃນວ່າໝານ. ຍັງຕີງຈຸກຈັກຈຸກຈັກ ປາບໍ່? ແມ່ນ. ເອົາ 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 ເບິ່ງ ປາໃຫຍ່ບໍ່? ປານ້ອຍ. ໂອ້ ມີແຕ່ປານ້ອຍເນາະ. ນີ້ເດ້ ປາຢູ່ໃນມືເຈົ້າ ມັນຄ້າງໃນມຸ້ງຫຼາຍລີ. ກວ່າໄດ້ 10 ໂຕຈຸດນີ້ເດ້. ຄັນຢາກກິນປາ ສະແດງວ່າຫາກິນແບບນີ້ໄດ້ກິນແນ່ນອນເນາະ. ແມ່ນ. ຄັນໄປຕຶກສະດຸ້ງບໍ່ ໃສ່ມອງບໍ່ ມັນກໍຊິຍາກແດ່. ຄັກອີ່ຫຼີ ສາວສຸກຈົກປາ ງົມເງີຍ ງົມເງີຍ. ເພິ່ນງົມປາຖະໜັດອີ່ຫຼີທຸກຄົນ. ເປະບັນສະດຸ້ງເລີຍ. ເບິ່ງແລ້ວກະງ່າຍ ເບິ່ງງ່າຍ ແຕ່ມັນຍາກ ພີ່ນ້ອງເອີຍ. ແຕ່ບາງຄົນເຫັນວ່າຍາກ ແຕ່ມັນງ່າຍ ຫາກິນແບບນີ້ ພີ່ນ້ອງ. ມັນມີສອງຢ່າງ ຖ້າຊາວບ້ານບໍ່ມາ ບໍ່ມາກວນບ່ອນເຮົາອ່ອຍເຫຍື່ອ ກໍຄືປານີ້ອອກແນ່ນອນທຸກຄົນ ເຮົາໄດ້ແນ່ນອນເດ້. ຄັນມີຊາວບ້ານໄປ ສົມມຸດວ່າເຮົາໄປອ້ອຍປາຈຸດພຸ້ນ ພີ່ນ້ອງ ກໍຄືຊາວບ້ານໄປຂ້າມໄປທາງນັ້ນ ພີ່ນ້ອງ ກໍເລີຍປາມັນບໍ່ອອກເລີຍທຸກຄົນເດ້. ມັນເປັນຕາມຄວາມເຊື່ອແບບໂບລານເດີທຸກຄົນ. ກວ່າ 30 ໂຕຈຸດນີ້. ນີ້ ນ້ອງຈັບແຖວຈັບຫວາຍເລີຍທຸກຄົນ. ນີ້ ເຫັນບໍ່? ໂອ້ ໝານ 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 ຮອບນີ້ໝານຢູ່. ໝົດແລ້ວເນາະ. ໄປ ເອົາໝາຍຕໍ່ໄປອີກບັດນີ້. ເອົາ ເພິ່ນໄປໂຍນມຸ້ງກ່ອນ ຮຽບຮ້ອຍ. ປາອອກຮຽບຮ້ອຍ. ມັດປາອອກແລ້ວ ຈະບໍ່ທັນ. ເອົາ ເອົາ ເອົາ. ຍ່າງບໍ່ໝານ ບໍ່ໝານກໍໄປຕໍ່ເອົາ. ເອົາ ຕອນນີ້ສາວສຸກເພິ່ນກໍຊິໄປເອົາອີກທຸກຄົນ. ຮຽບຮ້ອຍ. ດຽວກໍໄປເບິ່ງໃກ້ໆນຳກັນເລີຍທຸກຄົນເດີ ມັນຊິໝານຫຼືບໍ່ໝານເດີທຸກຄົນ. ນີ້ເຮົາໄດ້ກະພໍໄດ້ກິນອາຫານແລງຢູ່. ໄປເບິ່ງນ້ອງເອົາປາກ່ອນ. ບໍ່ໝານອີກແລ້ວ. ເອົາ ໄປທາງໃດດີບັດນີ້? ໝານບໍ່? ໝານແຕ່ປານ້ອຍ. ປາໃຫຍ່ມັນອອກແລ້ວ ປາໃຫຍ່ຈັບບໍ່ທັນ. ອື່ນຄືບໍ່ນຶກໄດ້ ອາຍໄໝ? ອາຍໄໝຕິ? ນັ້ນ ເຕົ້າມອງ ເຕົ້າມອງຕິຢາ ຖ່າຍຄລິບຕິ ເຕົ້າມອງ ຖ່າຍຄລິບເພື່ອນ ກະໜາວຢາ ບໍ່ລະເຈາະໂທລະສັບ. ໄປທຸກຄົນ ມາລຸ້ນນຳກັນອີກທຸກຄົນເອີຍ. ມັນຊິໝົດແລ້ວທຸກຄົນ ເພາະວ່າຕາເວັນຊິຕົກດິນແລ້ວ ມັນຄ່ຳແລ້ວ ປາກະເລີ່ມບໍ່ເຂົ້າ. ຊາວບ້ານເຂົາເຈົ້າເລີ່ມມາຫຼາຍເດ້. ໂອ້ ມັນລື່ນຫຼາຍເລີຍ ມີແຕ່ຂີ້ເຖົ້າຢູ່ໃນແກ້ງເລີຍ. ເວລາເຮົາໄປຕ້ອງມາລະມັດລະວັງເລີຍທຸກຄົນ ມັນສ່ຽງຫຼາຍ ອັນຕະລາຍຫຼາຍ. ປາບໍ່? ເອົາ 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 ຈັບຄຸໃຫ້. ຄັນປາໃຫຍ່ນີ້ໜ້າຊິໄດ້ຫຼາຍຢູ່ທຸກຄົນເອີຍ ມີແຕ່ປານ້ອຍໆນີ້ໄດ້ຊ່ຳນີ້. ໂອ້ ປາໃຫຍ່ອອກແລ້ວ. ປາ ເບິ່ງ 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 ໂອ້ ໝານຢູ່ເນາະ. ສ່ວນຫຼາຍປາຈາດເຂົ້າເລີຍທຸກຄົນ. ມັນຊິໝົດແລ້ວເນາະ. ເອີຍ ເປົາ ໝານແທ້ໝານວ່າເດ້ທຸກຄົນເອີຍ. ໂອ້ ປາ ມີແຕ່ປານ້ອຍ ປານ້ອຍເນາະ. ເປັນໝາຍສຸດທ້າຍບໍ່? ໄປທຸກຄົນ ໄປເບິ່ງນຳກັນເດີທຸກຄົນ. ໝາຍສຸດທ້າຍເຮົາກໍຊິກັບແຫຼະພີ່ນ້ອງເອີຍ. ມັນຊິໝານຫຼືບໍ່ໝານເດີທຸກຄົນ. ຕອນນີ້ນ້ອງສາວສຸດເພິ່ນກໍຊິເອົາປາກ່ອນ ລຽບຮ້ອຍ. ປາບໍ່? ປາແຕ່ບໍ່ຫຼາຍ. ໂອ້ຍ ຈັບຍາກເນາະ. ເພິ່ນຈັບປາເກັ່ງຫຼາຍເດ້ທຸກຄົນເອີຍ. ນີ້ ປາຫຼາຍບໍ່? ເອົາ ທຸກຄົນເອີຍ ຕອນນີ້ນ້ອງເພິ່ນກໍຊິໄປເອົາປາກ່ອນ. ເຫັນຫຼາຍຢູ່ບໍ່? ເພິ່ນໄດ້ຫຼາຍຢູ່ບໍ່ນີ້? ໄປເບິ່ງໃກ້ໆເດີທຸກຄົນ. ໄດ້ໝານບໍ່? ໂອ້ ໝານທຸກຄົນ ນີ້ໆ. ໝານເນາະ. ໂອ້ ທຸກຄົນ ຮອບສຸດທ້າຍ ປາຫຼາຍເລີຍທຸກຄົນເດ້. ເປັນຕາສະອອນຫຼາຍເລີຍທຸກຄົນ ນີ້ ເຫັນບໍ່? ໂອ້ ມ່ວນຫຼາຍເລີຍທຸກຄົນເອີຍ. ມັນອອກຫຼາຍ. ຖືກບາດດຽວເນາະ ຈຸດນີ້ເນາະ. ແມ່ນ. ເອົ້າ ມັນອອກເລີຍເດ້. ເອົ້າ ເອົ້າ ໂອ້ ບໍ່ຖືກ ບໍ່ຖືກ. ເສຍດາຍເລີຍທຸກຄົນເອີຍ. ປາອອກຫຼາຍເລີຍທຸກຄົນ. ໄດ້ແຕ່ໜຶ່ງໂຕ. ໄດ້ແຕ່ໜຶ່ງໂຕ. ມາ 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 ມາ. ມາສຸດທ້າຍໝານຂະໜາດເລີຍເນາະ. ສະແດງວ່າກາງຄືນນີ້ອອກປາຫຼາຍເດ້ ປາອອກຫຼາຍຢູ່ເດ້. ຄັນໃສ່ມອງນີ້ໄດ້ບໍ່? ປາສະກາງບໍ່? ໄດ້. ໂອ້ ສ່ວນຫຼາຍນີ້ຖ້າຜູ້ໃດດຸກໍຄືໄດ້ກິນປາເນາະ ບ້ານເຮົາເນາະ. ແມ່ນ. ໂອ້ຍ ມັນອອກ ອອກແລ້ວ. ເອົາ ເອົາ ໄດ້ຢູ່ທຸກຄົນ ໝານຢູ່. ຮອບແລງກໍໝານຢູ່ເດ້ ຄິດວ່າບໍ່ໝານມື້ນີ້. ໂອ້ຍ ເຫັນເຂົາເຈົ້າມາກ່ອນ ກ່ອນເຂົາເຈົ້າໄດ້ຫຼາຍເລີຍທຸກຄົນເອີຍ. ໝົດແລ້ວ. ໝົດແລ້ວ. ເປັນຈັ່ງໃດບັດນີ້ ຊິກັບບໍ່? ກັບແລ້ວ. ໂອ້ ເອົາ ຕອນນີ້ເຮົາຊິກັບເລີຍທຸກຄົນເອີຍ. ຕາເວັນກໍຊິຕົກດິນນີ້. ໂອ້ຍ ໝູ່ບ້ານພີ່ນ້ອງ ປະມານ 600 ແມັດປາຍບໍ່? ວ່າຊິກັບໄດ້ປາອີກ. ໃຫຍ່ເນາະ. ເອົາ ເອົາ ເບິ່ງພີ່ນ້ອງ ເຮົາຊິກັບບ້ານແລ້ວທຸກຄົນເອີຍ. ມັນຄ່ຳມັນມືດແລ້ວທຸກຄົນເອີຍ. ເອົາ ທຸກຄົນ ຈະໄດ້ ບ່າວຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້ແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີທຸກຄົນເດີ. ມື້ນີ້ບ່າວຕາກໍຊິຕາມຕິດວິຖີຊີວິດຊາວລາວ ແຕ່ເສຍດາຍມື້ນີ້ທຸກຄົນເອີຍ ຊາວບ້ານເຂົາເຈົ້າມາໃສ່ມອງ ກໍເລີຍປາມັນອອກຫຼາຍ ເຮົາກໍໄດ້ບໍ່ຫຼາຍຢູ່ທຸກຄົນ ກໍພໍໄດ້ກິນອາຫານແລງ. ກໍຄືເຂົາເຈົ້າມາກ່ອນໆ ເຂົາເຈົ້າກໍໄດ້ເກືອບເຕັມຄຸພີ່ນ້ອງເອີຍ. ໝານຫຼາຍເດ້ພີ່ນ້ອງ ຖ້າຜູ້ໃດດຸກໍຄືໄດ້ກິນປາເດ້ພີ່ນ້ອງ ບ້ານເຮົາເດ້ທຸກຄົນ. ມື້ນີ້ກໍຈົບພຽງເທົ່ານີ້ກ່ອນພີ່ນ້ອງ. ຖ້າໂອກາດໜ້າມີເວລາວ່າງໆ ກໍຄືບ່າວຕາກໍໄປຊວນສາວສຸກໄປຫາກິນ ໄປຫາປາຄືເກົ່າ ແລະ ລ່າປາຄືເກົ່າພີ່ນ້ອງ ແລ້ວກໍໄປຕາມຕິດວິຖີຊີວິດຊາວລາວເລີຍທຸກຄົນ. ຖ້າໄດ້ເຫັນເຂົາເຈົ້າດຳລົງຊີວິດ ບ່າວຕາກໍອັບເດດໃຫ້ FC ໄດ້ຮັບຊົມ. ໝູ່ບ້ານນີ້ເຂົາເຈົ້າດຳລົງຊີວິດແບບໃດແດ່ພີ່ນ້ອງ ຫາຢູ່ຫາກິນ. ບາງຄົນກໍໄປຫາດັກແດ້ ຊ່ວງນີ້ກໍຄືດັກແດ້ມັນອອກຫຼາຍທຸກຄົນ ມັນເປັນຫຼາຍເດ້ ມັນເປັນ ມັນກິນໃບຂີ້ເຫຼັກພີ່ນ້ອງເອີຍ. ກໍເລີຍເຂົາເຈົ້າກໍໄປຫາດັກແດ້ ດຳລົງຊີວິດ. ເປັນຈຸດນີ້ກໍເປັນປ່າ ເປັນປ່າທຳມະຊາດອຸດົມສົມບູນ ແລ້ວກໍເປັນຫ້ວຍທີ່ອຸດົມສົມບູນທຸກຄົນ ບ້ານເຮົາພີ່ນ້ອງ. ເອົາ ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະຫວັດດີຄັບ ບ້ານສວນເດີ ຍິນດີກັນໄດ້ ບາຍບາຍ.